ປາໂທ້ ໜ້າບ້ານເຮືອນຊານກ້ຽງກ່ອຍ ບໍ່ຮົກບໍ່ເຮື້ອ ໃບໄມ້ໃບຕອກ ເຫຼືອມມາບໆ ບາດນີ້ເນາະ. ປາ ເນາະ ໃສ່ເບິ່ງຫາຄີງໄຂ້ ປາ ນ້ຳຕາໄຫຼ. ເອົານີ້ ເອົາ ຈຳເອົາ ໄປໃຫ້ລາວໄປ ໄປຝາກລາວແດ່ຈັກກ້ອນຈັກໃດໄປ ໃຫ້ລາວມີແຮງ. ເອົາເມືອກິນຊະບໍ່ແມ່? ທັງກິນທັງໃຊ້ນຳເນາະ. ໂດຍ ໂດຍ. ໃສ ໄປໃສເບິດລະ? ໄປໃສເບິດເດ້? ປາໂທ້ ໜ້າບ້ານເຮືອນຊານກ້ຽງກ່ອຍ ບໍ່ຮົກບໍ່ເຮື້ອ ໃບໄມ້ໃບຕອກ ເຫຼືອມມາບໆ ບາດນີ້ເນາະ. ປາ ຄືແຫຼະແບບນີ້ ຍຸງຈັ່ງບໍ່ມີ. ໃສ ໃສ ມາເດີ ມາຮອດແລ້ວ. ເປັນຈັ່ງໃດ? ໂອ້ ຈ່າຢູ່ນີ້ ກຳລັງກິນເຂົ້າຢູ່ນີ້ເນາະ. ໄດ້ຫຍັງເດ້ກິນ? ກຳລັງກິນເຂົ້າກິນນ້ຳຢູ່ພີ່ນ້ອງເອີຍເນາະ. ໂອ້ ເອົາ ຈັກໜ້ອຍຈັ່ງເຂົ້າໄປຊະພີ່ນ້ອງເນາະ. ຢືນຢູ່ຮົ່ມນີ້ຈັກໜ້ອຍກ່ອນ. ເອົາ ພີ່ນ້ອງເອີຍເນາະ ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍເດີເນາະ. ມາຮອດແລ້ວກໍຍັງບໍ່ທັນໄດ້ເຂົ້າໄປເຮືອນຢູ່ພີ່ນ້ອງເອີຍເນາະ. ແວະເຂົ້າມາຫາທາງພະລັກນ້ອຍກ່ອນເນາະ ແລ້ວຈັ່ງເຂົ້າໄປເຮືອນ ແລ້ວກໍຈັ່ງໄປວຽກງານ ຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ບໍ່ມີຫຍັງພີ່ນ້ອງເນາະ ກໍມີຂະໜົມກັບອັນນີ້ພີ່ນ້ອງ ເຂົ້າເມົ້າ ຂະໜົມເຂົ້າເມົ້າເນາະ ຖືວ່າເປັນຂອງຫວານ ເພີ່ມນ້ຳຕານເນາະພີ່ນ້ອງເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນແລ້ວພີ່ນ້ອງເນາະ ຫ່າງເຫີນກັນໄປ 2-3 ມື້ເນາະພີ່ນ້ອງເນາະ. ເດີນທາງມາຮອດຕອນນີ້ກໍບ່າຍ 2 ໂມງ ຕອນນີ້ພີ່ນ້ອງເນາະ. ພໍດີກະນີ້ແຫຼະພີ່ນ້ອງເນາະ ຂຶ້ນມາໃນຮອບນີ້ກະທາງພະລັກນ້ອຍເນາະ ມີທາງແມ່ໃຈດີເນາະ ແມ່ເພິ່ນກະເປັນຄົນໄທນີ້ແຫຼະພີ່ນ້ອງເນາະ ແຕ່ວ່າມີຄອບຄົວ ຫຼືວ່າສ້າງວຽກງານໃນການທຳງານຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ແມ່ເພິ່ນຝາກເງິນມາຈຳນວນ 1,500 ບາດເນາະພີ່ນ້ອງເນາະ. ແຕ່ວ່າ 500 ນີ້ ທາງແມ່ເພິ່ນວ່າໃຫ້ທາງບໍ່ຊຽງນີ້ເຕີມນ້ຳມັນເດີນທາງຂຶ້ນໄປວຽກເດີລູກວ່າຊັ້ນເນາະ ກະເຫຼືອ 1,000 ບາດ. ບັດນີ້ກະນີ້ແຫຼະພີ່ນ້ອງເນາະ ບໍ່ຊຽງກໍໄດ້ຊື້ຂະໜົມມາຝາກທາງພະລັກນ້ອຍ ແລ້ວກະເງິນຈຳນວນທີ່ເຫຼືອ 1,000 ບາດນີ້ພີ່ນ້ອງເນາະ ທາງແມ່ເພິ່ນວ່າຢາກໃຫ້ທາງນ້ອງຮາງນີ້ແຫຼະເນາະ ຖາມຄືບໍ່ຊຽງຖາມມື້ນັ້ນແຫຼະວ່ານ້ອງເພິ່ນຊິລ້ຽງໄກ່ບໍ່ພີ່ນ້ອງເນາະ. ດຽວຖາມເບິ່ງຄຳຕອບນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ໄປເນາະ ມາຮອດຈອດເຖິງແລ້ວກໍໄປເບິ່ງກ່ອນບາດນີ້ ເປັນຈັ່ງໃດເນາະ ຫ່າງເຫີນກັນ 2-3 ມື້ ຈຳໄດ້ບໍ່ເນາະພີ່ນ້ອງເອີຍ. ໃຄຢູ່ຂຶ້ນມາຮອບນີ້ ແດດຟ້າຝົນບໍ່ຕົກ ຢຽບລົດສຸດຂີດເລີຍພີ່ນ້ອງ ແທບບໍ່ໄດ້ຢຸດເລີຍ ເລັ່ງສະປີດເລີຍ. ແມ່ນຫຍັງບາດນີ້? ເປັນໄຂ້ ກິນເຂົ້າກັບນ້ຳຕາແລ້ວບາດນີ້ ເປັນໄຂ້ ແລ້ວຢາກກິນ ເປັນໄຂ້. ໂດຍ ເອົາແລ້ວ ງານເຂົ້າແລ້ວສະບາດນີ້ ມາຮອດແລ້ວເປັນໄຂ້ເລີຍ. ເອົາ ສະບາຍດີທາງປ້າລຸງກ່ອນເນາະ. ເປັນຈັ່ງໃດ? ຫາກະໄຂ້ບໍ່ ຫຼືວ່າຫາກະເປັນແຕ່ເຫິງລະ? ເມື່ອວານ ເປັນເມື່ອວານນີ້. ກິນຢາກິນຫຍັງແລ້ວບໍ່? ກິນຢາແລ້ວ ກິນແລ້ວເນາະ. ໂດຍ ຮຽບຮ້ອຍສະບາດນີ້ ລຸງໂດນເອົາຂອງຫວານມາເພີ່ມນ້ຳຕານໃຫ້ ວ່າລຶກໃສ່ເປັນໄຂ້ບໍ່ໄດ້ກິນຊ້ຳເຈົ້າ. ໂດຍ ອ່ານໄອເລີຍ. ເອົາ ນັ່ງນຳແດ່ເດີ ຊິໄດ້ກິນຢູ່ບໍ່ສະໂຕນີ້? ບໍ່ໄດ້ແລ້ວສະໂຕນີ້ເດີ. ອັນນີ້ຫວານແຮງເດ້ໂຕນີ້ ອັນນີ້ໃຫ້ແມ່ກິນກໍໄດ້ ອັນນີ້ເດີ. ອັນນີ້ກະ ກິນໄດ້ຢູ່ ແຕ່ວ່າມັນຍັງອ່ອນເນາະ. ໃສ່ເບິ່ງຫາຄີງໄຂ້ ນ້ຳຕາໄຫຼ. ເອົານີ້ ເອົາ ຈັບເອົາ ເອີ ເອົາ ເອົາອັນນີ້ ເອົາໄວ້ໃຫ້ເຈົ້າໂລດນີ້ເດີ ອັນນ່າ ດຽວລາວຊິກິນມັນຫວານເດ້ນີ້ນະ. ຄ່ອຍແກະກໍໄດ້. ເອົາ ມານະ ໃຫ້ກັບມາຮອດພີ່ນ້ອງເອີຍ. ໃຊ້ເອົາເຈືອງໄດ້ເປັນຈັ່ງໃດ? ໄປນັ້ນ ໄປອັນນັ້ນ ໄປຮັບຈ້າງເຂົາ. ໄປຮັບຈ້າງ? ໂດຍ. ຮັບຈ້າງຫຍັງນະ? ຕັດກ້ວຍ. ຮັບຈ້າງຕັດກ້ວຍ. ໂດຍ. ໂອ້ ເປັນຈັ່ງໃດສະ ວຽກທາງເສຍຫຍ້າມັນຫຍ້າຕອງ? ຍັງບໍ່ທັນແລ້ວ. ຍັງບໍ່ທັນແລ້ວຢູ່. ໂດຍ. ແຕ່ວ່າກໍຢາກອັນນ່າ ອັນນີ້ນຳເນາະ. ໂດຍ. ຢາກເຮັດວຽກນຳ. ແກະໂລດ ເອົາ ແກະກິນໂລດ ເອົາ ແກະກິນໂລດ. ກະຊິຫິວນະ ຫຼາຍມື້ລະເບິ່ງນີ້ເນາະ. ໂດຍ. ໃຄຢູ່ ມີຢາກິນຢູ່ເນາະ. ໂດຍ ກິນຢາແລ້ວ. ເອີ ດີແລ້ວ ດີແລ້ວເນາະ. ໂທ້ ຕູ້ມາເອົານ້ຳບໍ່ນະ? ໂດຍ. ລາວມາເອົານ້ຳພີ່ນ້ອງ ເອົານ້ຳເອົາໃນ ໂອ້ ເອີ ເອົາ ຄືຊິມືດໆແດ່ຈັກໜ້ອຍອັນນີ້ເນາະ. ເອົາ ເປັນໄຂ້ຊິກິນໄດ້ຢູ່ບໍ່ນະ? ຮະ? ແກະແລ້ວ ບໍ່? ພຸ້ນ ເອົາໃຫ້ອັນ ອີຫຍັງເກາະ ຖ້າພະລັກເອີ້ນ ແມ່ເຖົ້າບໍ່? ແມ່ເຖົ້າ. ເອີຍ ບໍ່ແມ່ນ ແມ່ຍ່າ ບໍ່ແມ່ນ ແມ່ຍ່າ ແມ່ຍ່າລະວະເນາະ. ໂດຍ ແມ່ຍ່າເຮົາວ່າ ຂະໜົມໃຫ້ແມ່ຍ່າ ໄປ ໄປເດ ວ່າລະ ແມ່ ແລ້ວ ອັນນີ້ລາວມາເອົານ້ຳເນາະ. ໂດຍ ເອົານ້ຳໃຊ້ຄືເກົ່າພີ່ນ້ອງເອີຍເນາະ. ເຮົາກະເປັນຫຍັງມີກະແບ່ງໆກັນພີ່ນ້ອງເນາະ. ເຮົາກະເປັນລູກຫຼານກະແບ່ງກັນ. ເຮັດຈັ່ງໃດກະເປັນກະຕັນຍູນີ້ຄືດີທີ່ສຸດໄວ້ແຫຼະເນາະ. ຫ້າມເຫັນແກ່ໂຕພີ່ນ້ອງເອີຍເນາະ. ເພິ່ນຊິເວົ້າຫຍັງກະຢ່າ ແຕ່ວ່າຖ້າເຮົານີ້ເຫັນແກ່ໂຕນີ້ຄືບໍ່ດີເນາະ. ມີແຕ່ວ່າໃຫ້ເປັນຜູ້ກະຕັນຍູຕໍ່ຜູ້ໃຫ້ທັງຜູ້ຮັບເນາະ. ໂດຍ. ເອົາຂະໜົມແມ່ໄປໃຫ້ລາວໄປ ໄປຝາກລາວແດ່ຈັກກ້ອນຈັກໃດໄປ. ໃຫ້ລາວມີແຮງ. ເປັນຈັ່ງໃດ ມາຍັງອັນນີ້ກັດນີ້? ປາດໂທ້ ຫັ້ນ ໂອ້ຍ ລຸງຊື້ອັນນັ້ນແຫຼະກິນນີ້ ລືມພີ່ນ້ອງເອີຍ. ຮະ? ເຮັດໃຫ້ແກະລະຈຸງມາໄກ ນີ້ບໍ່? ເຈັບ ເຈັບບໍ່ນີ້? ເຈັບເນາະ. ໃຊ້ກັນໄກເລັບມືຕັດແລ້ວບໍ່? ຕັດແລ້ວ. ຕັດແລ້ວ. ໂດຍ ຊື້ກັນໄກຊະບໍ່? ໂດຍ. ເອີ ເພາະອ້າຍຊື້ມາຢູ່ ລືມພີ່ນ້ອງເອີຍ ເອົາໄວ້ໃນລົດ ນຶກວ່າອັນນີ້ ດຽວອັນນ່າເຂົາມາໃໝ່ພຸ້ນລະ ຈັ່ງຊິເອົາມາໃຫ້ ເພາະວ່າທາງແມ່ເພິ່ນວ່າໃຫ້ຊື້ກັນໄກມາຕັດເລັບລາວແມ່. ມາຮອບນີ້ປ່ວຍເນາະ. ໂດຍ. ຕາຍແລ້ວ. ຄັນວ່າເດັກນ້ອຍບໍ່ສະບາຍນີ້ຊິແອວໄດ໋. ກາງຄືນລາວເປັນໄອ. ເອີ ກາງຄືນ ເປັນໄຫ້ເປັນໄອຫັ້ນຊິວ່າ. ໃສ່ເບິ່ງຫະ. ໂອ້ຍ ຢາກກິນຮ້ອນຢູ່ເນາະ ໜ້ອຍໜຶ່ງເນາະ. ໂດຍ. ກາງຄືນນີ້ມັນຮ້ອນ ກາງຄືນ ຮ້ອນຊະບໍ່? ໂດຍ. ແລະທຳໃຫ້ເປັນໄຂ້ເນາະ. ໂດຍ ເປັນໄຂ້. ຕ້ອງຊື້ໂຕນັ້ນມາຕິດເນາະ. ໂອ້ຍ ຍັງບໍ່ທັນໄດ້ຊື້ ຊື້ມີແຕ່ຢາ. ຊື້ຢາ ຊື້ໂຕທີ່ຕິດມັນດູດໂຕອາຍໄຂ້ນະອອກມາ. ໂດຍ. ເບິ່ງກ່ອນ ຄັນວ່າບໍ່ແລງມາທັນ ດຽວຊິຊື້ມາໃຫ້ເດີ. ໂດຍ. ອັນນ່າ ອາເຈືອງລາວເຂົ້າມາຕອນແລງຢູ່ບໍ່ຊະ? ໂດຍ ຈັກໜ້ອຍລາວມາ ລາວໄປແຕ່ເຊົ້າ ຍັງບໍ່ທັນໄດ້ກິນເຂົ້າ. ປາດໂທ້ ເນາະ ໄປເມົາຕັດກ້ວຍໄປລຶກອີ່ດີນີ້. ເອີ ເນາະ ຄືວ່າເຂົ້າມາຮອບນີ້ ຄືວ່າໂລ່ງແບບ ອັນນີ້ເນາະ ຕັດແຕ່ເຫິງແລ້ວບໍ່ຫຍ້ານີ້? ໂດຍ ອ້າຍເມືອລະກະ ລາວເມືອແຕ່ນັ້ນ ນອນແຕ່ໄຮ່ແລ້ວກໍຕັດຢູ່ນີ້ເລີຍ. ມາແຕ່ໄຮ່ແລ້ວກໍຕັດເລີຍເນາະ. ໂດຍ. ຮູ້ສຶກວ່າມັນແປນ ມັນໂລ່ງ ແລ້ວກໍແບບເຢັນດີເດ້ພີ່ນ້ອງ. ບໍ່ກິນເດີ ໂຕນີ້ໃຫ້ແມ່ເຈົ້າເດີ. ຫ້າມແທ້ໆ ໂຕນີ້ເດີ. ໂດຍ ບໍ່ຫ້າມໂຕນີ້ອີກ. ວ່າມັນມີໃນ ມັນໝາກພ້າວຫ້າວ. ໂດຍ. ໂອ້ ໂດຍ. ເຫັນແມ່. ໂອ້ຍ. ປາດໂທ້ ແຕ່ວ່າຂ້ອຍຊື້ເທົ່າໃດນະ? ຫຼາຍເລີຍລຸງ ຊື້ນີ້ນະ. 100 ກວ່າບາດພຸ້ນເດ້ນີ້ນະ. ເອີຍ. ປາດໂທ້ ພີ່ນ້ອງເອີຍ ເສຍໃຈເລີຍຂ້ອຍ. ເຂົ້າກໍລາວບໍ່ຢາກກິນ ຫຍັງກິນ ເນາະ. ເອົາເກັບໄວ້ກ່ອນຊະ ດຽວລາວຊິ ໂດຍ ວ່າເດັກນ້ອຍບໍ່ສະບາຍນີ້ກໍຊິປະມານນີ້ແຫຼະ ຊິງີ້ເຫງົາແດ່ຈັກໜ້ອຍເນາະ. ເນາະ. ຫຼິ້ນນັ້ນແຫຼະ ຫຼິ້ນຖົງຢາງນະ. ໃສຄືບໍ່ເອົາລົດນ້ອຍມາຫຼິ້ນ? ໄປເອົາລົດນ້ອຍມາຫຼິ້ນ. ລາວຢາກຫຼິ້ນເປັນໄຂ້ນະ ໄຫ້ແບບນີ້. ຕ້ອງກິນຢາເດີນີ້ ຕ້ອງຫາແນວມາອັນນີ້ເນາະ. ໂດຍ. ກິນຢາຖີ່ໆນຳກໍໄດ້ເດີ. ໂດຍ. ເຈົ້າໃຫ້ກິນແຕ່ຈັກໂມງ? ຕອນແຕ່ລາວຕື່ນນອນເນາະ. ເອົາໃຫ້ກິນອີກເດີ. ໂດຍ. ໃຫ້ກິນອີກແລ້ວ ກິນແລ້ວກໍນອນ ແລງມາກໍຊ່ວງ. ໂດຍ. ຕ້ອງກິນຊ່ວງທີ່ ເປັນໄອນຳເດ້ນີ້ ໄຂ້ຫວັດນຳ. ໂດຍ. ແບບນີ້ແຫຼະ ກາງຄືນມັນກໍບໍ່ໄດ້ນອນ. ຄັນໄອເມື່ອຍເດ້. ໂດຍ. ໄອເຈັບຄໍເຈັບຫຍັງ. ກາງຄືນນີ້ລາວບໍ່ໄດ້ນອນເລີຍ ເມື່ອວານນີ້. ເລັບມືກະໂປ້ເນາະ ເລັບມືກະຫາຍ. ໂດຍ. ຈັກໄປຖືກບໍ່ສັງອັນນີ້ບໍ່? ມັນດິນ ຢ້ານດິນ. ໂອ້. ມັນ ໃຊ້ຢາ ເປັນຢາເປັນນ້ຳບໍ່? ໂດຍ. ດຽວແມ່ໄປເອົາມາໃຫ້ລາວກິນໂລດ ໄປ ໄປເອົາມາກິນໂລດ ນອນ ບໍ່ແຮງປານໃດດອກ. ຢູ່ເທິງພຸ້ນບໍ່ຢາ? ໂດຍ. ໄປເອົາລົງມາກິນໂລດ ເອົາລົງມາ ອັນນ່າ ອັນນີ້ລາວ ເປັນອັນນັ້ນ ເປັນ ຮະ? ເປັນ ບໍ່ແມ່ນ ເປັນນ້ຳ. ເປັນນ້ຳລະວ່າ? ບໍ່. ເປັນແບບໃດຊະ? ຕ້ອງໃສ່ນ້ຳແບບນັ້ນ. ເອົາມາປະສົມເອົາ. ເອົາ ລາວກະນີ້ແຫຼະພີ່ນ້ອງເອີຍເນາະ ມາເອົານ້ຳ ພໍໄດ້ເມືອໃຊ້ ນ້ຳກິນ ລາວກະໄປຕັກນ້ຳຫ້ວຍກະໄກ ແລ້ວກະນ້ຳອັນນີ້ແຫຼະ ນ້ຳກັອກ ນ້ຳບາດານ ນ້ຳລວມກະມັນພັງພີ່ນ້ອງເອີຍເນາະ. ມື້ໜຶ່ງສອງສາມລອບ. ເອົາເມືອກິນຊະບໍ່ແມ່? ທັງກິນທັງໃຊ້ນຳເນາະ. ໂດຍ ໂດຍ. ເອົາ ປົກກະຕິລາວພີ່ນ້ອງເນາະ. ໂອ້ຍ ຄົນເຮົາກະເນາະ ຈັກຊິເວົ້າ ຈັກຊິມອງມຸມມອງແນວໃດພີ່ນ້ອງເອີຍ ມີແຕ່ວ່າມຸມມອງໄປແນວທາງທີ່ບວກຊະເນາະ. ຊ່ອຍໆກັນຫັ້ນແຫຼະ ເປັນບຸນກຸສົນນຳກັນ. ເຮັດກິນຢາ ບາດນີ້ທານຢາກ່ອນ ມັນບໍ່ເຊົາບໍ່ຫາຍໄດ໋. ຮະ? ນ້ອງນະນອນ ນ້ອງເນາະ. ໂດຍ. ນອນຢູ່ໃນ ນອນ. ກຳລັງເລີ່ມໄຂ້ເດ້ນີ້ເນາະ. ໂດຍ. ຈັກໜ້ອຍນີ້ ຄັນບໍ່ກິນຢາລັດຂ້າຕ້ານເຊື້ອໃນນີ້ ໂອ້ຍ. ປະສົມນ້ຳເອົາອັນນີ້ເນາະ. ໂດຍ. ຢາຫວຽດ ອາຈຽງຊື້ມາໃຫ້. ເອົາ ໃຜຢູ່ລາວກິນງ່າຍຢູ່. ໂອ້ ເນາະ ຢາກກິນນ້ຳນີ້ນະ. ໂດຍ. ເອົາ ກິນນ້ຳກິນໃນແດ່. ເອົານ້ຳໃຫ້ລາວກິນອີກ. ກິນນີ້ກ່ອນ. ເອົານ້ຳໃສ່ກ່ອນ ກິນອີກກ່ອນ. ນເບິດນີ້ ກິນນ້ຳອີກ. ຢາກກິນແລ້ວ. ອີ່ມແລ້ວ ອີ່ມແລ້ວ. ມັນບໍ່ໄດ້ຂົມແມ່ນບໍ່ ຢາອັນນີ້ ຢາໂຕກິນນີ້ ລົດຊາດມັນເປັນແນວໃດ? ແບບນີ້ ເປັນແບບນີ້. ເອົາໂຕເປັນຂວດຫັ້ນກໍໄດ້ບາດນີ້ນະ. ໂດຍ. ໂຕເປັນຂວດ ເປັນທິຟຟີຊາລາ ເປັນນ້ຳເລີຍນະ ມັນຈັ່ງງ່າຍ ບໍ່ຕ້ອງມາປະສົມນ້ຳ. ໂດຍ. ເປີດຂວດມາແລ້ວຍິນໃຫ້ລາວກິນນັ້ນເລີຍ ບ່ວງໜຶ່ງສອງບ່ວງ. ໂດຍ ຈັ່ງແບບ ລາວເຄີຍຊື້ແບບນີ້. ຊື້ແບບຊີ້ກະ ອ້າຍກໍບໍ່ຮູ້ດອກວ່າ ແຕ່ວ່າມັນຊິເຊົາງ່າຍບໍ່ ແຕ່ວ່າຫາກມັນກໍຈະອັນນີ້ແດ່ຈັກໜ້ອຍເນາະ. ໂດຍ ແບບນັ້ນ ແບບເດັກນ້ອຍກິນແບບນັ້ນນີ້ ລາວຊື້ແບບນີ້ ເຮົາກໍແບບໃຫ້ລາວກິນ. ຕາມທີ່ອ້າຍເຄີຍຊື້ກໍມີແຕ່ອັນແບບເປັນຂວດເລີຍ. ໂດຍ. ເປັນຂວດແລ້ວກະເປີດອອກມາແລ້ວຍິນກິນເລີຍນະ. ໂດຍ. ລາວກິນເລີຍ. ອັນນີ້ຫຼິ້ນຊື່ໆ ໂຕນີ້ເດີ ກິນຖີ່ໆ ຫັ້ນແຫຼະ ຢາມັນ ປ້າ ນ້ຳມູກຍ້ອຍເລີຍ. ໂອ້ຍ ພີ່ນ້ອງເອີຍ ໄຂ້ຍືດບໍ່ຈັກດອກອັນນີ້ເນາະ. ໄຂ້ຍືດແລ້ວນີ້ ເປັນວາວແລ້ວນີ້. ມາ ໝູ່ມາ ແກະບໍ່ໄດ້ນີ້ ມັນ ຖົງມັນໜຽວ ມັນໜຽວນີ້ ນີ້. ຕື່ນອັນນອນແຕ່ເຫິງແລ້ວບໍ່? ໂດຍ ຕື່ນນອນແຕ່ເຫິງ. ຈັກໜ້ອຍຈັກນອນແລ້ວນີ້ເນາະ. ໂດຍ. ສີຕາເລີຍ. ໃຊ່ ເອົາ ມັນແກະບໍ່ໄດ້ໂຕນີ້ ມັນໜຽວ. ໂຍນຖິ້ມນະ ຫາຈັກໜ້ອຍ ຕົ້ມບໍ່ໄດ້. ທາງໃນກໍນອນເນາະ ເມສາກະ ເອົາລະ ທາງນ້ອງຮາງ ອ້າຍຖາມເພີ່ມອີກກ່ອນ ເປັນຈັ່ງໃດ ທາງບອກຖາມທາງອາເຈືອງນະບໍ່ ເລື່ອງໄກ່? ໂດຍ ລາວບໍ່ມີ. ຮະ? ມີ. ມີຢູ່ບໍ່ ໄກ່ຊິຊື້ມາລ້ຽງນະ? ໂດຍ. ເອົາ ບໍ່ຕ້ອງເອົາໂຕໃຫຍ່ກໍໄດ້ ເອົາໂຕນ້ອຍໆນະ ມັນຈະລ້ຽງງ່າຍ. ໂດຍ. ເອົາໂຕໃຫຍ່ມາ ຢ້ານມັນຕິດອີ່ຫຍັງ ມັນຕິດຫ່າຕິດຫຍັງເນາະ. ໂດຍ ໂຕນ້ອຍໆແຫຼະ. ນີ້ປະມານຊ່ຳກຳປັ້ນນີ້ກໍໄດ້ ພໍດີລ້ຽງ. ໂດຍ. ແລ້ວຊື້ອັນຕອນນັ້ນມາແອ້ມຫັ້ນ. ໂດຍ ຊື້. ເຮັດຄອກຢູ່ຫັ້ນລະຫວາ ຄັນວ່າເຮັດນະ? ໂດຍ ເຮັດຄອກແຫຼະ. ເຮັດຄອກຢູ່ໃຕ້ຕາລ່າງໝ່ອງຂອງຄົວຫັ້ນລະຫວາ? ໂດຍ. ເພາະມັນໄກຈາກເຮືອນແດ່ເນາະ ແລ້ວມັນ ໂດຍ ເນື້ອທີ່ມັນກໍກວ້າງ ແລ້ວກໍມັນເປັນຮົ່ມເປັນຮົ່ມແດ່ເນາະ. ໂດຍ ມັນກໍຊິງ່າຍແດ່. ລາວວ່າຊິລ້ຽງຢູ່ເນາະ. ໂດຍ ລາວຢາກລ້ຽງຢູ່. ໂອເຄ ໂອເຄຊະ ມີແຕ່ວ່າຕາມນັ້ນເດີ ດຽວອັນຕອນແລງນີ້ວ່າຊິມາອີກຮອບໜຶ່ງເດີຊັ້ນເດີ. ໂດຍ. ດຽວຊິມາອີກຮອບໜຶ່ງ ແລ້ວກະດຽວຊິພູດຄຸຍກັບທາງອາເຈືອງນຳເພີ່ມເຕີມອີກໜ້ອຍໜຶ່ງເນາະ. ໂດຍ. ລາວບໍ່ໄດ້ໄປໃສລະຫວາມາບັດນີ້? ໂດຍ ລາວເມືອແຕ່ນັ້ນ ລາວບໍ່ໄດ້ໄປໃສ. ໂອ້ ໂອເຄ ກະບອກລາວກ່ອນເນາະ. ໂດຍ. ລ້ຽງໄກ່ພໍໄດ້ ໄດ້ຕົ້ມ ພໍໄດ້ ມັນກະໄຄ່ປະຢັດຄ່າໃຊ້ຈ່າຍເຮົາເນາະ. ໂດຍ. ໄກ່ບ້ານກະຍັງ ຄືທາງອັນນ້ອງອອນລາວລ້ຽງຫັ້ນແຫຼະພີ່ນ້ອງ ໄຂ່ໄກ່ລາວກະຍັງພໍໄດ້ຢູ່ໄດ້ກິນຢູ່ເດ້ລາວກະ. ຍ່າງມາ ໃສ ອັນນີ້ບໍ່ກິນແລ້ວນີ້ເນາະ ນຶກວ່າເຈົ້າເຊົາໄດ໋ນີ້ ກໍໄດ້ເອົາອັນນີ້ມາໃຫ້. ແທນແທນ ໂອ້ ຄານມາຫາແລ້ວບາດນີ້ ຮະ ເບິ່ງຄັນລຸງເຂົ້າມາມື້ແລງ ດຽວຊິຊື້ໂຕຕິດມາໃຫ້ເດີ. ກິນຂະໜົມໄດ້ ແຫຼະ ນີ້ເອົາຊ່ຳນີ້ພໍດີນີ້. ໂດຍ ຫຼືວ່າໃຫຍ່ກວ່ານີ້ກໍໄດ້. ໃຫ້ມັນກິນໂລດ. ໄອເນາະ. ໂດຍ ເປັນໄອ. ໂອ້ ໄອນີ້ຕ້ອງກິນຢາ ແລ້ວກໍຕ້ອງອັນນີ້ລະ ເຕັມທີ່ນີ້. ໂອ້ ຫຼາຍມື້ຢູ່ແລ້ວເຈົ້າເນາະ. ອຶບ ຊູ ໂອ້ ເລັບມືຕັດແລ້ວເດີພີ່ນ້ອງເອີຍເນາະ ເລັບມືຕັດຮຽບຮ້ອຍແລ້ວ ເລີ່ມມາບໆແລ້ວ ແຕ່ວ່າຊື້ມາຢູ່ ດຽວນັ້ນແຫຼະຊິເອົາມາໃຫ້ອີກເນາະ. ຫັ້ນ ໄອເນາະ ເປັນໄອ ຈັກນອນນີ້ນະ ນີ້ບໍ່ ຄັນກ້ອມນີ້ນອນໄດ້ນີ້ເນາະ. ມາຫຼິ້ນ ມາຫຼິ້ນຕົວນີ້ ມາຫຼິ້ນ ມາຫຼິ້ນ ມາຫຼິ້ນຕົວນີ້ ດຽວກົດປຸ່ມເລັ່ງອອກໄດ້ນີ້. ເອົາ ເຈົ້າຫຼິ້ນນີ້ກ່ອນນະ ເອົາຫຼິ້ນຂະໜົມນີ້ ເອົາ ກ່ອນພີ່ນ້ອງ ແລ້ວກົດປຸ່ມເດ້ງອອກນີ້ ວ້າຍ ພໍແຕ່ນັ່ງເວົ້າກັນຈົນພໍແຮງແຫຼະເນາະ. ໂອເຄ ໂອເຄຊະເນາະ ອາກາດແດດຮ້ອນເອົ້າເນາະ ມື້ນີ້ກະ ອັນນີ້ຈັກໜ້ອຍພີ່ນ້ອງເອີຍ. ເອົາ ມີແຕ່ວ່າດຽວຊັ້ນກະຊ່ວງແລງໆເນາະ ດຽວຄັນວ່າອ້າຍຊິເຂົ້າມາເດີ. ໂດຍ ຄັນວ່າອັນນີ້ພີ່ນ້ອງເອີຍ ເພາະວ່າ ອັນນ່າ ດຽວຊິຖາມທາງອາເຈືອງເລື່ອງລ້ຽງເປັດໄກ່ຫັ້ນແຫຼະເນາະ. ໂດຍ ເອົາ ແລ້ວກະນີ້ແຫຼະ ເພາະວ່າທາງນ້ອງຫ້າງນີ້ກະຊົງຊິບໍ່ອັນນີ້ປານໃດດອກພີ່ນ້ອງເອີຍ ລາວລ້ຽງລູກນີ້ແຫຼະດີສຸດລະ. ໂດຍ ມັນຊິແຕກໄດ໋ ເອົາໄວ້ ເອົາໄວ້ນີ້ ເອົາ. ລູກເມືອໄດ໋ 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 ມັນຊິຫຼຸດ. ດຽວຫັ້ນລະ ລາວບໍ່ສຳບາຍເນາະ. ໂດຍ ອາບນ້ຳອາບໃນກໍນອນ. ອາບນ້ຳແລ້ວ ບ່າວບຸນ ບັນປາເຂົ້າມາແລ້ວອາບນ້ຳ. ໂອເຄ ໂອເຄເລີຍຊະເດີ ດຽວຄັນວ່າລຸງເຂົ້າມາທັນ ດຽວຊິເບິ່ງກ່ອນ ດຽວຊິຊື້ຕົວນັ້ນມາຕິດໃຫ້ເດີ. ໂດຍ ໄປຊະພີ່ນ້ອງເນາະ ມີແຕ່ວ່າດຽວເຂົ້າມາພູດຄຸຍນຳກັນອີກຮອບໜຶ່ງເນາະ ດຽວລໍທາງອາເຈືອງມາກ່ອນ ເລື່ອງອັນນ່າທາງໄກ່ນີ້ແຫຼະພີ່ນ້ອງເນາະ ເພາະວ່າເງິນກະຢູ່ນຳບໍ່ແຊງນີ້ແຫຼະພີ່ນ້ອງ ແຕ່ວ່າດຽວຊິຖາມເບິ່ງທາງອາເຈືອງ ແລ້ວກະຈັ່ງໃຫ້ນ້ອງເພິ່ນໄປຫາຊື້ມາລ້ຽງເອົານະພີ່ນ້ອງເນາະ ໄກ່ໂຕໃດງາມ ມັກພັນໂຕໃດກະຫາເລາະເບິ່ງເອົາເນາະ. ໂດຍ ນັ້ນແຫຼະພີ່ນ້ອງ ເອົາ ມີແຕ່ວ່າອ້າຍໄປວຽກກ່ອນອີກກ່ອນຊະເດີ. ໂດຍ ສະບາຍດີ. ໂດຍ ໄປເນາະ ຈັ່ງວ່າກັນພີ່ນ້ອງເອີຍ. ໄປກ່ອນເດີ ບາຍບາຍ. ໄປ ຫັ້ນແຫຼະເນາະ. ໂອ້ ຊັກເສື້ອຜ້າໜ້າແພນີ້ກະຊິເຢັນຢູ່ດອກພີ່ນ້ອງເອີຍເນາະ. ເອົາ ເຂົ້າມາກ່ອນໂລດແມ່. ຕັກນ້ຳມາໃສ່ເນາະ ມື້ລະສອງສາມຮອບ ສີ່ຮອບພຸ້ນແຫຼະພີ່ນ້ອງເອີຍ ຕຸກນ້ອຍ. ໄປ ບາດນີ້ເນາະ ຈັ່ງໃດກະຫັ້ນແຫຼະພີ່ນ້ອງເນາະ ໃຫ້ຄິດໄປໃນທາງທີ່ບວກເນາະ. ສຳລັບຕົວທາງບໍ່ຊຽງເດ້ພີ່ນ້ອງເນາະ ກໍບໍ່ຢາກໃຫ້ຕ່າງຄົນຕ່າງຄິດລົບໃສ່ກັນເນາະ ຂໍໃຫ້ເປັນລົມໂພລົມໄຊ ເບິ່ງແຍງກັນຫັ້ນແຫຼະພີ່ນ້ອງເນາະ. ຂຶ້ນມາຮອບນີ້ກະເປັນໄຂ້ພີ່ນ້ອງເອີຍ ພະລັກນ້ອຍໄອ ແອະແອະຢູ່. ໄປເນາະ ດຽວຊ່ວງແລງໆ ດຽວທາງອາເຈືອງມາແລ້ວກໍຈັ່ງຊິມາພູດມາຄຸຍ ຖາມເບິ່ງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ຂໍຕົວລາກ່ອນເດີພີ່ນ້ອງເດີເນາະ ດຽວຈັ່ງມາຢ້ຽມຢາມຖາມຂ່າວ ແລ້ວກະຝາກພີ່ຝາກນ້ອງ FC ເຮົາເນາະ ຂຶ້ນມາຮອບນີ້ກະຕິດຕາມວຽກງານຜົນງານນຳກັນເນາະພີ່ນ້ອງເນາະ. ຈົບຈາກນີ້ແລ້ວກະອາດຈະໄດ້ພຸ້ນແຫຼະພີ່ນ້ອງ ລົງໄປຫາທາງນ້ອງຄຳດີເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.